ປະເທດໄທເດ້. ໂອ້ ຄົນລາວກໍບໍ່ມັກອີກ. ປາດໂທ້ ຈະໄດ້ຊອກຜູ້ບ່າວໄທໃຫ້ແທ້ແນວນີ້ນະ. ຄັນອີນູນນີ້ມັນຄືອ້າຍເຟືອງນີ້ກໍຊິພໍເອົາໄດ້ຢູ່ນະ. ບໍ່ເອົາ. ບໍ່ເອົາ ແນວໃດກໍບໍ່ເອົາ. ອັນນັ້ນຊິໄດ້ກໍເອົາ. ເອົາ ຫຼັບແລ້ວເນາະ. ຫຼັບແລ້ວ. ໄທເນາະ. ດຽວ ຄົນໄທນ້ອງເຫັນເຂົາກົ້ນມັນບັກເກັ່ງ ໆ. ບໍ່ ກົ້ນມັນບັກເກັ່ງ. ນ້ອງມັກ. ເອີ ເບິ່ງພີ່ນ້ອງເອີຍ ຄັນວ່າ ເຮັດວຽກກໍເກັ່ງ ກົ້ນມັນກໍເກັ່ງ ດຶງຕອກສາດກໍເກັ່ງ ເລົາກໍເກັ່ງ ສານກໍເກັ່ງ ນ້ອງມັກເອົາແຕ່ຫັ້ນ. ຄົນໄທນະ. ເອີ ພີ່ນ້ອງ. ເອີ ບໍ່ໃຫ້ມັນໄດ້ເຫັນຮອຍຜັກເດີ. ອັນນັ້ນໄດ້ ແຕ່ວ່າທາງນີ້ເດີ ມັນເປັນຂີ້ຊາຍ. ຄຳນ້ອຍມາທວງ ອັນນີ້ມັນຮູບຜູ້ໃດວ່າຮູບອ້າຍວ່າຊັ້ນ. ໃສ ຮູບຄຳນ້ອຍຢູ່ໃສ? ໂຕໃດ? ເອົາລອງໄປຈີ້ດູໝໍໆດູ. ນີ້ເຮົາຢູ່ພຸ້ນ. ຢູ່ໃສເອົາ? ຢູ່ແປະອັນພໍ່ອ້າຍຫັ້ນແດ່. ບ່ອນໃດ? ນີ້ ເອົາ ເວົ້າດີໆ ຢູ່ໃສ? ຢູ່ຮີໂອ. ຢູ່ໃສ? ຢູ່ຫ້ວຍຫຍັງ? ຢູ່ອັນຫຍັງກໍໃຫ້ມັນບໍ່ຮູ້ແຫຼະ. ໜ້າ ບໍ່ຮູ້ຮູບຕົວເອງອີກ. ແລ້ວແມ່ນອ້າຍຄຳນ້ອຍແກະເສື້ອນະແມ່ນແທ້ບໍ່? ເອີ ນີ້ແຫຼະ ແກະເສື້ອຫັ້ນ ເຮົານອນຢູ່ນີ້. ເອີ ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ໂອ້ ໄອ້ນຸ່ນກິນເຂົ້າແລ້ວເນາະ. ຢາສູບບໍ່? ແມ່ນມາໄວ້ ມາເອົາໄມ້ໄລ່ໄວ້. ເພາະວ່າຢາສູບນີ້ຈະກຳຈັດເດ້ພີ່ນ້ອງ ບໍ່ແມ່ນວ່າ ຄືວ່າແຫຼະ ຄືວ່າບໍ່ນຳໄດ້ລົ້ມແຫຼະພີ່ນ້ອງເອີຍ ເລື່ອງເຂົ້າແຫຼະບໍ່ຫ່ວງ. ເອີ ເລື່ອງເຂົ້ານີ້ ໄອ້ບໍ່ໃຫ້ຂາດ ແຕ່ເລື່ອງຢາສູບນີ້ ຊິສູບຕະຫຼອດມັນບໍ່ໄດ້ນະ ມັນແພງເດ້. ຕົ້ນໜຶ່ງກໍ 45 ແລ້ວ 45 50 ແລ້ວ. ໄປຍ້າຍກັນຄົນລະອັນໄປ ຕົ້ນສາດເດ້. ເອົາຍ້າຍເລີຍເນາະ ເຂົ້າໄປແນ່ ເອົາ ເອີ ສັດວ່າຄູ່ກັນແທ້ໆ ໂອ້ ພວກເຈົ້ານີ້ ຍັງອັນໜຶ່ງ. ເອີ ໃຫ້ຕິກ ຕິກເອີຍ ມາໄໝ ຕິກ. ຕິກເອີຍ ມາ. ນີ້ ກໍຖືວ່າຕອນນີ້ກໍໄດ້ແບ່ງວຽກກັນແລ້ວພີ່ນ້ອງເນາະ. ອັນນີ້ຈົ່ງໄວ້ເດີ ຈົ່ງໄວ້ ບໍ່ໃຫ້ເບົາມັນສູບລິ້ນໝົດ. ມັນສູບໝົດໄອ້ ງຽນໄວ້ ເນາະ. ທີ່ນ້ອງແຫ່ສູບມັນອັນດຽວ ພໍຍັງ. ທີ່ບາໄລອາຫານ. ໄດ້ລື່ນໝູ່ແລ້ວເນາະ ໄດ້ສອງຊອງແລ້ວເນາະ. ຈັ່ງຊັ້ນແຫຼະ ພາກັນເດີ. ແນວນີ້ອັນ ມື້ນີ້ອັນວຽກອັນ ເອົາແຕ່ພວກນ້ອງວ່າເດີ. ໂດຍ ເອົາ ນ້ອງໄປຫຍັງເກາະ? ໄປ ເສຍຫຍ້າມັນຕົ້ນ. ມັນຕົ້ນ. ເອີ ເອົາຜົວໄປນຳເດີ. ເອົາຜົວໄປນຳ ຊ່ວຍກັນເດີ ເພາະເປັນພວກນ້ອງລົງທຶນສອງຄົນລະເດີ. ແລ້ວເຮົາໄອ້ນົກໄປເບິ່ງນຳເດີ. ເອີ ແລ້ວອັນ ເອເນາະ ສອງຄົນນີ້ເຮັດຈັ່ງໃດວະ ສອງຄົນນີ້ ເຮີ? ໂອ້ ສາວ ບ່າວຊົງນີ້ຕົກລອຍລະ ສາວຕິກບໍ່ມັກລະພີ່ນ້ອງເອີຍ ເພາະຂີ້ຄ້ານ. ບ່າວຊົງນີ້ນະ ວັນນີ້ວ່າຊິບອກມື້ຄືນນີ້ວ່າ ບ່າວຊົງວ່າຊິໄປໄຖນາຢູ່ພຸ້ນ ມາຈົນຄ່ຳ. ໄປໃສ? ລ້າງຖ້ວຍ ລ້າງຖ້ວຍແລ້ວ ແລ້ວກໍກິນເຂົ້າໜ້ອຍໜຶ່ງ ວັກນີ້ເລີຍບໍ່ບອກນຳໝູ່. ເອີ ໂອ້ ບໍ່ໄດ້ເລື່ອງເນາະ. ບໍ່ໄດ້ເລື່ອງອ້າຍ. ເອີ ຢາກໄປ ໄປຢາກມາ ມາຄືຄຳນ້ອຍເນາະ. ມັນຄືບັກຄຳນ້ອຍ. ແບບວ່າຊິໄປໃສລະໄປຜູ້ດຽວພີ່ນ້ອງ ບໍ່ບອກເຮົາເລີຍ. ບໍ່ໄດ້ບອກອ້າຍ ມື້ວານນີ້ເຂົາບໍ່ໄດ້ບອກອ້າຍ. ແລງຈຶ່ງໜີມາພີ່ນ້ອງເອີຍ. ປ້ອ ອັນຕະລາຍ ພໍລະກໍຍອມນຳແຫຼະ. ສົມພໍນີ້ສາວຕິກບໍ່ມັກນີ້ ປ້າເນາະ ບໍ່ໄດ້ເລື່ອງເນາະ. ເອີ ຕົກລະເນາະ ຕົກຄະແນນສົງສານລະເນາະ. ເອີ ປ້າ ຢ່າ ນູ່ນ ນູ່ນ ຢ່າ ຕິກ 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 ມັນຮູ້ລະ. ຕິກເອີຍ ຕິກ ຕິກ ຢ່າເບິ່ງອ້າຍດູ ຕິກ ຕິກ ຢ່າ. ດຽວນີ້ຫັ້ນເຮົາເບິ່ງ ອູ້ ຍັງວ່າງາມກວ່າເດີ ເອີຍ ຍັງງາມກວ່າເດີ ເອີຍ ໄອ້ນູ່ນເດນີ້ນະ ໄອ້ນູ່ນ ອີນູ່ນເດນີ້. ຢ່າເນາະ ອ້າຍວ່າແນວໃດກໍຢ່າບໍ່ເວີຍ ບັກຊົງເຮົາເບິ່ງເຮົາກໍຄິດວ່າຊິດີເນາະ ມັນອີກກໍວ່າດີເນາະ ໄປມາບໍ່ໄດ້ເລື່ອງເນາະ. ມັນຮັກໝົດດອກ. ເອີ ມີຫຍັງກໍໄປມ້ອຍ ຢ່າ ມີຫຍັງກໍໄປມ້ອຍຈັບນ້ອງປາດຶງເດີ ແລ້ວນ້ອງເຮັດຫຍັງກໍຕີນຢັນ ແທ້ໆ ບໍ່ຕົວະຕິ ແລ້ວບໍ່ມັກແມ່ນບໍ່? ຢ່າ ອ້າຍລະຢາກໃຫ້ແນວໃດກໍຢ່າ ອ້າຍນູນນະ ດຽວນີ້ລາວກໍຄົນດີແລ້ວ. ອ້າຍວ່າອ້າຍຊິມັດແຂນມາໃຫ້ພວກນ້ອງເອົາກັນມາບໍ່? ອ້າຍຊິເອົາເງິນໃຫ້ ເຮັດຄ່າດອງໃຫ້ ໃຫ້ພໍ່ໃຫ້ແມ່ເນາະ. ມັນກໍບໍ່ ແບບວ່າ ຕອນນີ້ເຮົາຢູ່ຄົນລະຫຼັງເດ້ ແລ້ວບັດນີ້ຄັນເຮົາໄປຢູ່ຫຼັງດຽວກັນກະ ເຮົາກໍເບິ່ງມີຫຍັງກໍບອກອ້າຍຫັ້ນນະນ້ອງ. ແລ້ວຖ້າອີ່ພໍ່ອີ່ແມ່ມາແລ້ວກະ ເບິ່ງອ້າຍມັດແຂນໃຫ້ເບິ່ງເດີ ເອົາເບຍມາເນາະ ໄດ້ບໍ່? ແລ້ວເຮົາກໍມີລູກນຳກັນແລ້ວເດ້ເນາະ ເນາະ. ເຊື່ອອ້າຍນາເນາະ. ເອີຍ ແລ້ວນ້ອງຊັ້ນນະ ນ້ອງຊິມັກຄົນໄທຫັ້ນ ຜູ້ບ່າວຄົນໄທ ຜູ້ບ່າວປະເທດໄທເດ້. ເອົ້າ ຄົນລາວກໍບໍ່ມັກອີກ. ປາດໂທ້ ຈະໄດ້ຊອກຜູ້ບ່າວໄທໃຫ້ແທ້ແນວນີ້ນະ. ຄັນອີ່ນູນນີ້ມັນຄືອ້າຍເຟືອງນີ້ກໍຊິພໍເອົາໄດ້ຢູ່ນະ. ບໍ່ເອົາ ບໍ່ເອົາ ແນວໃດກໍບໍ່ເອົາ. ອັນນັ້ນຊິໄດ້ກໍບໍ່ເອົາ. ເອົາ ຫຼັບແລ້ວເນາະ ຫຼັບແລ້ວ. ໂອເຄ ຊັ້ນຊອກຜູ້ບ່າວຄົນໄທເນາະ. ຜູ້ບ່າວຄົນໄທ ນ້ອງເຫັນເຂົາກົ້ນມັນບັກເກັ່ງໆ. ບໍ່ ກົ້ນມັນບັກເກັ່ງ. ນ້ອງມັກ. ເບິ່ງພີ່ນ້ອງເອີຍ ຄັນວ່າ ເຮັດວຽກກໍເກັ່ງ ກົ້ນມັນກໍເກັ່ງ ດຶງຕອກສາດກໍເກັ່ງ ເລົາກໍເກັ່ງ ຊານກໍເກັ່ງ ນ້ອງມັກເອົາແຕ່ຫັ້ນ ຄົນໄທນະ. ພີ່ນ້ອງ ເບິ່ງ ຊັ້ນກໍຊິໄດ້ຊອກເບິ່ງຫັ້ນແຫຼະພີ່ນ້ອງເອີຍ. ຂອບໃຈນ້ອງ ເບິ່ງ ອ້າຍຊິໄປເຮັດວຽກກ່ອນເດີ. ໂອ້ຍ ອ້າຍ ນ້ອງກໍບຸນໜຶ່ງກໍໄປເຮັດ. ອ້າວ ແລ້ວບຸນຫຼອດຢູ່ນຳໃຜ? ຢູ່ນຳແມ່ມີແມ່ນແຫຼະເນາະ ຢູ່ລາໆເນາະ. ແລ້ວເນາະ ເນ ອັນນີ້ບັດນັ້ນເຮົາກໍເກັບເຮັດຟືນເຮົາເນາະ ອັນໂຕນີ້ເຮັດຟືນພີ່ນ້ອງເອີຍ. ໂດຍ ອັນກ້ອງນີ້ເຂົາເຮັດບໍ່ຮືນບໍ່ແລ້ວເຮືອ. ໂອ້ ບໍ່ແລ້ວເທື່ອໜຶ່ງ. ເຂົາຊ່າງເຮົາ ເພິ່ນຍັງເຮັດແລ້ວເນາະ. ໂດຍ ຄັນເພິ່ນແລ້ວແລ້ວເພິ່ນຈຶ່ງຊິບອກເນາະ ຖືວ່າຕອນນີ້ກໍ ນັ້ນຄືກັນ ສຳເລັດ. ອ້າຍ ນັ້ນບໍ່ຫາຈູດອ້າຍ. ໂດຍ ໂດຍ ໂດຍ. ແມ່ນລະ ເພິ່ນແລ້ວເຮືອນກ່ອນ ເຮົາຈຶ່ງຄ່ອຍມ້ຽນເນາະ. ໂດຍ ໂອ້ ດີ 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 ອ້າຍກໍເລີຍໄປສອງມື້ ກໍເລີຍຄຶດຮອດພວກນ້ອງ ຄຶດຮອດ ຢ້ານພວກນ້ອງຊິ ໂອ້ ອັນນັ້ນກໍຂຶ້ນແລ້ວ. ໂອ້ ອ້າຍຄູນເປັນຈັ່ງໃດ ສະບາຍດີ? ບໍ່ເຫັນກັນດົນແລ້ວເນາະ. ເອົາ ນ້ອງກິນເຂົ້າແລ້ວ? ແນ່ ພາກັນກິນທາງລຸ່ມນັ້ນນີ້ແຫຼະຈຶ່ງສະອາດນະ. ຢູ່ເທິງເອົາອອກແລ້ວເນາະ ໝໍ້ຍັງອອກໝົດແລ້ວ. ມາເຮົາກໍດຶງນ້ຳຂຶ້ນບາດນີ້ ດຶງນ້ຳແລ້ວມາໃສ່ບ່ອນຄົວກິນນີ້. ເດີ ອ້າຍໄປວຽກກ່ອນເດີ. ພີ່ນ້ອງເອີຍເນາະ ບ່າວບຸນນຳຈະໄດ້ຈັດແຈງວຽກກ່ອນ ເພາະວ່າສາວນົກຈະໄດ້ພານີ້ເນາະ ພາສາວລີ ແລ້ວກະເຈນນີ້ໄປເສຍອະນາໄມເຮືອນ. ບ່າວບຸນນຳກໍຈະໄດ້ຂຶ້ນໄປເບິ່ງອ້າຍເຟືອງເຮັດອັນນັ້ນເນາະ ເຮັດປ້າຍພີ່ນ້ອງເອີຍ ເພິ່ນເຮັດໃກ້ຊິແລ້ວແລ້ວແຫຼະ. ອາໂທ້ ອ້າຍຄຳນ້ອຍມາກິນເຂົ້າເດີ. ມື້ນີ້ອ້າຍຂຶ້ນໄປກວດເບິ່ງວຽກເດີ ທາງຮອດໃສແລ້ວ? ທາງຢູ່ ນີ້ ຮອດຢູ່ແປະປູອັນກົກໄມ້ໄຮຫັ້ນນະ. ແທ້ ປາ ບ້ານເຮົາໂລະຈູດບໍ່ລຸກປະຫັ້ນ. ບ້ານມັນຮັກເປື່ອຍເອງ. ເປື່ອຍ. ໄປຊອກກິນເຂົ້າເບິ່ງ ອັນຂອງກິນເຂົາເອົາໄວ້ຢູ່ໝໍ້ນະ. ໄປ ໄປນະ ໄປ ໄປ. ບໍ່ມີຕິຂອງກິນ ເນາະ ເບິ່ງອັນຂອງກິນຊັ້ນເນາະ ເບິ່ງໃຫ້ອ້າຍເພິ່ນໄດ້ ນີ້ໆໆ ອັນບໍ່ໄດ້ມາກ່ອນ ນີ້ຂອງກິນຕົວນັ້ນກໍໄດ້ຕິ ນີ້ໆ ຮະ ເອົາໄປນັ່ງກິນນຳກັນເລີຍກໍໄດ້ຕິ. ອັນນັ້ນ ສາລີ ອັນນີ້ ແມ່ນຫຍັງ? ເບິ່ງ ເປີດດູ ເປີດດູ ບອກອັນນັ້ນລະ ນະ ຕັກກິນເອົາ. ອົດທົນ ອົດທົນ ມື້ນີ້ກະອ້າຍຊິຊື້ໝໍ້ຊື້ຫຍັງເອົາໄວ້ໃຫ້ເທິງ ແລ້ວກໍຄົວກິນຢູ່ເທິງເຮົານະເນາະ. ນ້ຳຂຶ້ນກ່ອນເນາະ ໄດ້ຕໍ່ນ້ຳກ່ອນ. ນ້ຳບໍ່ມີນ້ຳ. ເດີ ພາກັນຊອກກິນເດີ ອ້າຍຂຶ້ນໄປກວດວຽກໃຫ້ເດີ. ພີ່ນ້ອງເນາະ ຈັ່ງຊັ້ນແຫຼະ ຂຶ້ນໄປເບິ່ງວ່າອ້າຍໄລເພິ່ນເຮັດວຽກເຮົາຮອດຂັ້ນຕອນໃດລະ. ໂອ້ ເປັນຕົວແທນໄດ້ເດ້ພີ່ນ້ອງເອີຍ. ນີ້ໂທ້ ອັນນີ້ເພິ່ນຕອກພຸ້ນລຽບຮ້ອຍ. ປາດໂທ້ ເນາະ ທາງອອກເດ້ນີ້ນະ. ໂທ້ ອ້າຍໄລນີ້ຊ່າງເຮັດເນາະ. ໂດຍ ໂດຍເນາະ. ນີ້ ໂອ້ ພີ່ນ້ອງ ໄດ້ເລື່ອງ ໄດ້ເລື່ອງ ໄດ້ເລື່ອງ. ປ້າ ຮັກບໍ່ງາມແນວນີ້ນະ. ໂອ້ ບໍ່ໄດ້ ບໍ່ໄດ້ພີ່ນ້ອງ. ເຮັດແນວໃດວະ? ນີ້ນະ ມັນເປັນໄມ້ຕໍນ້ອຍໆນີ້ ລາວບໍ່ໄມ້ຍາວເນາະ. ເບິ່ງກ່ອນ. ໂອ້ ປ້າ ບໍ່ໄດ້ຕິບາດນີ້. ເອົາແມ່ນຫຍັງມາກົບໃສ່ເອົາ ພີ່ນ້ອງເອີຍ ເພາະວ່າມັນລຶບໆຫຼາຍເນາະ. ເພິ່ນເອົາເຊືອກຈ່ອງອີ່ຫຍັງຕ່າງ ໂທ້ ບໍ່ໄດ້ ບໍ່ໄດ້ ເບິ່ງ ແປງໃໝ່ ເພາະມັນ ແຕ່ມັນກໍດີດອກພີ່ນ້ອງ ແຕ່ມັນຫາກບໍ່ປານໃດເນາະ. ຊິໄດ້ເອົາໄມ້ມາເຮັດເປັນຫຼ່ຽມຕື່ມ ພໍຈະລຶບຫຼາຍອີ່ຫຍັງຕ່າງ ເພາະມັນພຸ້ນ ອັນນັ້ນຄືກັນເນາະ. ແມ່ນ ອັນນີ້ແບບນີ້ ຊິໄດ້ອອກກ່ອນ ເພາະຫຍັງຕ່າງ ເກັບແກ້ໄຂໃໝ່ ເພາະວ່າມັນ ຄືວ່າພີ່ນ້ອງ ພູຫຼອດນີ້ມັນບໍ່ແມ່ນແຕ່ພູນ້ອຍໆ ພີ່ນ້ອງເນາະ. ມັນຈະແມ່ນບັນດາສູນກາງ ບັນດາເຈົ້າແຂວງເນາະ. ເຮົາຈະໄດ້ເຮັດໃໝ່ກ່ອນ ໃຫ້ມັນງາມກ່ອນເນາະ. ບໍ່ໄດ້ ບໍ່ໄດ້ ວ່າແຕ່ຢ່າງໜ້ອຍກໍດີລະ ເຮົາຮູ້ຈິດໃຈຂອງລາວລະ ລາວຊ່ວຍເຮົາໄດ້ພີ່ນ້ອງເອີຍເນາະ. ອັນນີ້ກໍຊິໄດ້ລະມັດລະວັງເບິ່ງ ເກັບຂີ້ເຫຍື້ອອີ່ຫຍັງຕ່າງໆອອກເນາະ. ມື່ນເດ້ພີ່ນ້ອງເອີຍ ຄັນຝົນຕົກນີ້ມື່ນ ຄັນຝົນບໍ່ຕົກນີ້ໂອເຄ. ນີ້ຊິເອົາອັນປະເພດໄມ້ປ້ອງ ໄມ້ໄປອັນນັ້ນເນາະ ໄປກົບເພິ່ນນະ ໄປກົບໄປຕອກອັນນັ້ນເພິ່ນ. ໂອ້ ຮຽບຮ້ອຍເນາະ ທາງເຂົ້າ. ເທິງນີ້ງາມຢູ່ດຽວນີ້ນະ ຢູ່ລຸ່ມຫັ້ນນະ ຊິໄດ້ ປັນທີບຫັ້ນນະ ບໍ່ຟັງຄວາມເຮົາ ຫວາ. ອັນນີ້ເຮົາຂຶ້ນມາເຮັດດຽວ. ໂອ້ ຢູ່ພຸ້ນແມ່ກະຢ່າ ເຮົາຈະໄປພາເອົາໄມ້ໄຜ່ຫັ້ນນະ ມາຕອກກົບເອົາ ເພາະມັນບໍ່ງາມ. ເພາະມັນ ເວົ້າຄວາມໝົດນະ ບ່ອນລອດ ອັນລອດຫັ້ນ ບ່ອນບໍ່ແມ່ນຜູ້ເລັກນ້ອຍເດ້ ມັນລະດັບເຈົ້າແຂວງ ລະດັບອັນມາແຕ່ປະເທດພຸ້ນນະ. ບໍ່ ມັນ ອັນເລື່ອງສູງເຮັດໄດ້ແລ້ວ ແຕ່ມັນຫາກບໍ່ງາມຫັ້ນນະ ມັນເປັນຕໍມັນລົກຍອກແຍກຫັ້ນນະ. ມ້າງອອກກໍໄດ້. ມ້າງອອກ ແປງມ້າງເອົາ ມ້າງອອກ. ອັນນີ້ແທ້ ໂອເຄຢູ່ນີ້ ໄດ້ຢູ່ນີ້ ຜ່ານຢູ່. ອັນນັ້ນມັນ ອັນນັ້ນມັນຫັກບໍ່ມີ. ເຮັດຊົ່ວຄາວພໍ ແລ້ວ ນີ້ເຮົາບໍ່ຂຶ້ນມາເບິ່ງແປນອັນນີ້ ອັນນີ້ຕາມມາເຮັດຜູ້ດຽວ. ໂອ້ ໂທ້ ງາມແລ້ວນີ້ນະ ໄດ້ເດີໂຕນີ້ເດີ ແຕ່ໂຕລຸ່ມບໍ່ໄດ້ ມັນເພາະມັນໂຕນຂາດ. ແລ້ວມັນຜູ້ໃດອັນແນະນຳອັນຕອນເຮັດອັນຕໍ່ກັນນ້ອຍໆ ອັນສອງອັນລະມັນ ເທບອະໄລ. ນີ້ ດີແຕ່ໄປ ເອົາລົງ ເຮົາມ້າງ ເອົາງັດເຫຼັກປູອອກແລ້ວ ໄປຊອກ ເອົາໄມ້ແປ້ນໂຕນີ້ໄປເຊີແລ້ວງັດໂຕນັ້ນອອກກໍໄດ້. ແມ່ນ ເຮົາເອົາເລື່ອຍໄປຜ່າກໍໄດ້ນະ ໄມ້ອ່ອນໜຶ່ງເນາະ. ໂອ້ ພັນເທບແມ່ນບໍ່? ກໍເບິ່ງຄົນຫັ້ນແຫຼະ. ແຕ່ອັນນີ້ເຮົາແບບບໍ່ແຜ່ບຸງເຮົາລາກ. ຍັງບໍ່ເອົາຫຼາຍຄົນ. ເອົາກໍໄປ ຂະໜາດນ້ອງແບກໄປກໍຍັງບໍ່ໄດ້ ນ້ອງກໍໂຍນຖິ້ມ. ໂອ້ ພີ່ນ້ອງ ອີລຸ່ມມັນເປັນສີມືຂອງອັນເບົາໄລແນະນຳ. ອັນນີ້ເຮົາ ເຮັດຜູ້ດຽວໂອເຄແລ້ວນີ້. ແລ້ວສະໄດຄອນຕີເຮົາມີບໍ່? ມີແລ້ວ ກະປັບ. ໂອ້ ໄປຫາມກັນ. ຍົກອັນນີ້ ວ່າອັນນີ້ອາດຊິຈັບເນາະ ອັນນີ້ອາດຊິຈັບ ໃຫ້ຈັບໃຫ້. ໂອເຄ ໄປລອດ ນີ້ງາມຢູ່ນີ້ ພໍໄດ້ ໄດ້ອັນນີ້ນະ. ໂຕລຸ່ມນີ້ບໍ່ເປັນຕາເອົາ ຄືກັບອັນຄົນບໍ່ເຕັມນີ້ນະ. ໄປຢູ່ລຸ່ມ ວ່າ ເອົາເຈີເຮົາ ເຫັນອັນໜຶ່ງ ອັນໜຶ່ງ ຢູ່ຫັ້ນກໍທາງມືທຳອິດຫັ້ນ ຂ້ອຍຊິເຮັດເອົາແຕ່ນບຽດຊິຫາແມ່ເປັນໄຂ້. ພໍດີອັນນ່າ ສອງພໍ່ລູກຫັ້ນມາຖ່າຍຄລິບ ລູກມັນຖ່າຍຄລິບກ່ອນ. ປາດ ມາ ເອົາທາງນີ້ຂຶ້ນທາງເທິງເນາະ. ເອີ ແມ່ນໆໆ ອັນນັ້ນ ໄອ້ນູນມາທາງເທິງນີ້ ໄອ້ນູນ ຂຶ້ນມາ ເອີ. ເອົາເດີ ງາມເດີ ຕັດໄມ້ນີ້ງາມ ເອົາສຸກ ອັນນີ້ຂຶ້ນໄປເກາະຫັ້ນ ເອົາຜູ້ຕອກຫັ້ນກ່ອນ ເອົາ ເອົາກ້າຍລະຂຶ້ນເລີຍ ນີ້ໆ ເອົາອັນນັ້ນກ້າຍນະ ກ້າຍບໍ່? ເອີ ກ້າຍແລ້ວເຮົາຈັບຂຶ້ນມາ ເຮົາກໍຈັບມັນເດີ ເຫຼັກຕະປູນີ້ ເບິ່ງຕອກນີ້ພະຍາຍາມຊ່ອຍເຫຼັກຄົດເດີ ເຮົາຕ້ອງເອົາຄົມງາມ ນີ້ມາ ຕ້ອງຄົນລະຝັກເນາະ. ອັນນີ້ ໄອ້ນູນມາຈັບນີ້ ເອົາໄປເລີຍ ໂອ້ ເອົາຕົວນີ້ຄ້ຳ ເອົານີ້ ໜຶ່ງເນາະ ເອົາຈັບຂຶ້ນມາກ່ອນ ຕື່ນເນີ້ຍ. ເບິ່ງ ເຈົ້າຄ້ຳໄມ້ເລີຍບໍ່ໄດ້ນະ ໄດ້ແລ້ວບໍ່? ບໍ່ແພ້ພໍດີ ເອົາໄວ້ໄດ້ໜຶ່ງນະ ຊິລອງເບິ່ງນະ. ໂອ້ ຫຍັບເຂົ້າມາໜ້າຕຶ້ມເດີ ເອີ ບໍ່ໄດ້ເດີ. ເອົາຕຶ້ມເລີຍນີ້ ເອີ ບໍ່ ຫຍັບອອກ ຫຍັບອອກ ແນ່ ຕຶ້ມເລີຍນີ້ ເອີ ເອີ ເສຍລະ ຕັດເລີຍ. ເຫຼັກ ເອົາເຫຼັກຄົດ ຢູ່ສ້າງມັນບໍ່ມີວ່າເຫຼັກ ສ້າງ ນີ້ໜ້ອຍນີ້ ບໍ່ ຢູ່ໃນສ້າງເຂົາບໍ່ເອົາມາໄວ້ໃຫ້ເດ້ ບໍ່ມີ. ເຫຼັກເມີ ເອົາເຫຼັກເມີກໍໄດ້ ອັນເຫຼັກເມີມີຈັກດອກ? ໄປຕໍ່ພຸ້ນເນາະ ເອົາຕໍ່ນີ້ກໍໄດ້ ຕໍ່ນີ້ລະ ຍັງ ນີ້ໄມ້ລີ້ໄດ້ແຂງໄດ໋ ປ້າ ເຮົາເຮັດອັນໃດຕອກບໍ່ໃຫ້ມັນຄົດບໍ່? ແຕ່ເຫຼັກງາມມັນກໍຄົດ ຄືເຫຼັກນີ້ນີ້ ລອງເບິ່ງຊິ ມັນຊິບໍ່ຄົດ ລອງເບິ່ງ. ນຸ່ນຕ້ອງ ບໍ່ຕ້ອງຫາເຈີ. ເພາະວ່າອັນນັ້ນຢູ່ໄປພຸ້ນຄັກ ໂອ້ ອັນນີ້ໄປພຸ້ນ ເອົາໄປຫາອ້າຍພຸ້ນໂລດ ເອີ ເອີ ເອົາຂຶ້ນຕື່ມ ຂຶ້ນຕື່ມ ຈ້າ ເອົານີ້ເກາະເລີຍບໍ່ໄດ້ນີ້ ອັນ 5,010 ນີ້ນະ ເພາະວ່າຍັງງັບອອກໜ້ອຍໜຶ່ງບໍ່ ມັນແວ່ວ ແວ່ ເບິ່ງໃຫ້ຊະນະ ຕອນເບິ່ງ ອ້າຍລອງຍູ້ມາດູ ເອົາໃຫ້ມັນໄດ້ຂອງອ້າຍ ເອົາວາງດູ ມັນບໍ່ໄດ້ ມັນກວ້າງໂພດນີ້ ເອົາແທກ ບໍ່ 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 ເອົາໄປໃຫ້ ເອີ ໃຫ້ມັນສະເໝີກັນນີ້ແຫຼະ ຕອກ ປ້າ ຢ່າ ຮູ້ລະ ແກະອອກ ເຮົາໄປແກະໂຕນີ້ອອກ ເຮົາຕອກແຕ່ສິ່ງໃສ່ກໍໄດ້ແລ້ວນະ ໄປ ເອົາລະ ເອົາລົງກ່ອນ ບໍ່ງາມສຳລັບວ່າເນາະ ເອົາມາເກາະໂຕນີ້ ເກາະໄປໄດ້ ງະອອກໜ້ອຍໜຶ່ງກໍໄດ້ ຂົດ ຂົດອອກ ເອົາ ຕີອອກ ແລ້ວເຮົາຕອກນີ້ໃສ່ຫຼັກເລີຍ ເອີ ແລ້ວໄມ້ໂຕນີ້ເຮົາກໍໄປໃສ່ອັນໂຕລຸ່ມພຸ້ນເນາະ ເອີ ງ່າຍໆໜຶ່ງ ເອີ ແລ້ວໃຫ້ບໍ່ໃຫ້ມັນຕິດເດີ ບໍ່ ເອົາໄປນອນກ່ອນບໍ່ ເອົານອນບໍ່ ນອນຢູ່ກໍຄັດ ເອີ ມາອັນນັ້ນ ມີສະແລັງເນາະ ຕອກຫຼາຍໂພດ ມາເຮັດກັນ ມາເອົາອັນນີ້ຊະບໍ່ ເຮົາໄປເອົາເລື່ອຍມາຕັດຖິ້ມເລີຍ ຕັດນີ້ ຕັດມາສະເໝີກັນນີ້ເນາະ ແລ້ວກໍມາຕອກໃສ່ໂຕນີ້ເລີຍ ອັນນີ້ເຮັດເປັນຂອບເທິງເລີຍກໍແລ້ວ ໄປ ແມ່ນໆ ມີບໍ່ເລື່ອຍ? ອັນຫວານເອົາລົງ ບໍ່ໄດ້ລົງ ເອົາລົງແທ້ ໄອ້ນຸ່ນຄົນເກັ່ງໄປເອົາເລື່ອຍ ອັນນີ້ກໍ ໄປຖາມ ເອົາເລື່ອຍເຂົ້າດູ ໄປຖາມໄອ້ນົກເດີ ບໍ່ ເອົາເລື່ອຍນີ້ນະ ເລື່ອຍໃນສ້າງຫຼາຍປານໃດ ເອີ ເອົາເລື່ອຍໃນ ສ້າງ ສ່ວນອັນນັ້ນເຮົາ ແມ່ນລະ ເອົາຕັດໂຕນີ້ ຕັດໂຕນີ້ ແຄ່ເອົາມັນຊິເປືອດ ມັນຊິປວດມັນ ໄມ້ມັນໄມ້ ເອີ ໄມ້ ເອີ ເຮັດຊົ່ວຄາວ ຄືບັດນັ້ນນ້ອງຊິເອົາ ເຂົາຈອດໂຄງເຫຼັກໃສ່ຢູ່ລຸ່ມຫັ້ນ ເຫຼັກໃສ່ ເຮັດເຖິງໄອ້ມັດກັນເລີຍຕິ ຢູ່ລຸ່ມ ໄອ້ມັດຫ້ອຍ ມັດ ເອີ ມັນຄ່ອຍເອົາແກງປາຫັ້ນ ຈໍໝໍເຂົ້າມາຕິກໆ ແລ້ວງານບຸນພີ່ນ້ອງເອີຍ ຖືວ່າຕອນນີ້ສຳເລັດກັນໄປແລ້ວພີ່ນ້ອງເນາະ ໄປຄືເກົ່າ. ຍາມບໍ່ໃຫ້ມັນຄົດເດີ ບໍ່ໃຫ້ມັນໄດ້ເຫັນຮອຍພັດເດີ ອັນນັ້ນໄດ້ ແຕ່ວ່າທາງນີ້ເດີ ມັນເປັນຂີ້ຊາຍພວກນີ້ ເອົາມັນ ອັນນັ້ນແຫຼະ ເອົາມັນຂຶ້ນກາຍໆ ບໍ່ໃຫ້ມັນເຊົາເລີຍ ເອົາໄປຕຶກ ພຸ້ນນະເບິ່ງ ໄອ້ໜຸ່ນໄປເບິ່ງດູບ່ອນລະຊື່ນີ້ ຕຳນີ້ກໍລອດໄດ້ແລ້ວເນາະ ເອີ ແລ້ວກໍເອົາຂຶ້ນໄປ ນີ້ອ້າຍ ອ້າຍຕອກໃສ່ ອ້າຍຕອກໃສ່ໄມ້ໂຕນີ້ເດີ ແລ້ວເບິ່ງອັນຄັນ ຕອກໄມ້ໂຕນີ້ມັນອັນນັ້ນເອົາ ທາງເຮົານະ ເປັນອັນນີ້ນະເຂົາ ເບິ່ງ ຊື້ແລ້ວບໍ່? ຊື້ແລ້ວ ຊື້ແລ້ວ ວ່າຈະຊື້ຫຼືບໍ່ຊື້ເນາະ ຕອນນີ້ເນາະ ເບິ່ງອັນ ເບິ່ງ ອ້າຍເຫັນເສົາບໍ່ທາງນັ້ນ? ບໍ່ເຫັນເສົາຕິ? ບໍ່ ບໍ່ ຢູ່ຫົວນະ ຫົວນະ ບໍ່ ເອີ ບໍ່ເຫັນກໍປົກເລີຍ ອ້າຍຕອກເຫຼັກໜຶ່ງເລີຍ ຕອກເຫຼັກໜຶ່ງ ເຮົາຄ່ອຍດັດອອກດັດເຂົ້າກໍໄດ້ ຕອກເທິງໆ ເອົາເດີ ເອົາເບິ່ງ ຕອກເສົາໆ ໂອ້ ອັນ ບໍ່ຖືກໄມ້ເນີ ເບິ່ງ ເອົາໂຍມມາໜຶ່ງກ່ອນ ເອີ ໂຍມມາໜຶ່ງ ເອົາໂຍມໄປ ເອີ ອັນແຮງ ມີໄມ້ບໍ່? ບໍ່ ເອົ້າ ໂຍມມາຫານ້ອງໂອ້ຊັ້ນນະ ມັນບໍ່ ເອີ ນັ້ນນີ້ ເອີ ເອີ ເອົາຕອກໜຶ່ງກ່ອນເດີ ຕອກເລີຍ ຕອກແລ້ວຄ່ອຍອັນ ເອີ ເອົາເບິ່ງໄມ້ມີບໍ່? ຢ່າຟ້າວຈ້ຳເຮືອເບິ່ງ ອັນທາງເທິງນີ້ ທາງເທິງນີ້ບໍ່ເຫັນລະເສົາໄມ້ເນາະ ບໍ່ ເອີ ເອົາຈ້ຳເລີຍຊັ້ນນະ ບໍ່ຖ້າດັບ ຕົວນັ້ນບໍ່ຖ້າດັບ ມັນຊິ ອັນນັ້ນເປັນບ່ອນນັ້ນ ເອີ ໂອເຄ ໄດ້ລະ ໄດ້ດຽວພໍ ເບິ່ງບາດນີ້ ໄອ້ເຟືອງເຈົ້າຕອກມາພີ້ ເອີຍ ໄດ້ຂຶ້ນເບິ່ງເດີ ເພາະອັນນັ້ນເກາະຊື່ໆ ກໍ ເບິ່ງນ້ອງຊິເບິ່ງວ່າມັນຊື່ຫຼືບໍ່ຊື່ນີ້ ໂອ້ ເອົາລົງ ເອົາລົງ ທາງນີ້ນະ ທາງນີ້ເອົາລົງ ເອີ ນັ້ນນ້ອງຊິບອກດອກ ເບິ່ງ ໄອ້ຄູນ ເອົາອັນນັ້ນບໍ່ອ້າຍ? ຄັນໄດ້ໂຕນີ້ມັນຊິໄດ້ຢູ່ຫວາ? ເບິ່ງອ້າຍຄູນ ອ້າຍນຸ່ນ ອ້າຍນຸ່ນໄປຄ້ຳແນວນີ້ ໄປ ອ້າຍນຸ່ນ ອ້າຍນຸ່ນ ອ້າຍນຸ່ນໄປຈັບແນວນີ້ເດີ ບໍ່ໃຫ້ແມ່ລົມເດີ ໂຕນີ້ ເພາະອ້າຍຊວນລາວຂຶ້ນເດ້ເນາະ ນີ້ ບໍ່ ເອົາອັນນີ້ກໍໄດ້ອ້າຍ ອັນນີ້ກໍໄດ້ ບໍ່ຖ້າເອົາໄມ້ດອກ ບໍ່ຢູ່ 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 ຈັງອັນນີ້ໄວ້ນະ ຈັງເອົາໄປ ຈັງປືດນະ. ໂອ້ ບໍ່ທັນດອກ ນີ້ ໂຕນີ້ກໍໄດ້ນະເນາະ ແຕ່ຊິເບິ່ງເດີ ອັນນັ້ນເດີ ບາດນັ້ນນະ ເຮົາຄ່ອຍຢູ່ ເອົາ ເອົາລົງເດີ ເອົາລົງຕື່ມ ໂອ້ ເຫັນໄມ້ເນາະ ເອົາລົງຕື່ມໜ້ອຍໜຶ່ງບໍ່ ເອົາຂຶ້ນຕື່ມໜ້ອຍໜຶ່ງ ນັ້ນແຫຼະ ມັນປ້າຍນີ້ນະ ມັນບໍ່ເຫັນໜັງສືນະເວີຍ ເຊີນທ່ຽວຊົມນີ້ນະເນາະ ເຮົາຕອກອັນນີ້ຂຶ້ນນະ ນີ້ເຫັນນີ້ ນີ້ ເຮົາຈະເອົາເຫຼັກຕະປູຕອກງອມອັນນີ້ ແມ່ນລະ ແມ່ນໆ ຈະເອົາລົງຕື່ມໜ້ອຍໜຶ່ງອ້າຍ ໄດ້ບໍ່? ບໍ່ ເອົາຂຶ້ນຕື່ມ ຂຶ້ນຕື່ມ ໂອເຄ ຕອກເລີຍ. ບໍ່ ໂອ້ ອ້າຍ ບໍ່ໄດ້ອ້າຍ ໂຕນີ້ນະ ມັນບໍ່ມີໄມ້ ໂອ້ເນາະ ບໍ່ຖືກໄມ້ ນີ້ໄມ້ເສົາ ບໍ່ຖືກ ບິດຕິ ບໍ່ບິດ ພໍດີປັບ ເບິ່ງຊັ້ນ ເບິ່ງ ມັນຊິຍາກຕິອ້າຍ ນີ້ ພໍດີແມ່ນ ພໍດີແມ່ນກາງນີ້ ແມ່ນຫວາ? ເອົາເລີຍ ເອົາເລີຍຊັ້ນນະ ນະ ແມ່ນລະ ບໍ່ຖືກຕິ ຖືວ່າ ໂອ້ຍ ຖືວ່າ ຖືກເດີ ໂອ້ຍ ບໍ່ຖືກ ຄັນບໍ່ຖືກລະຍູ້ເສົາອອກ ຍູ້ເສົາອອກ ໃຫ້ມັນຖືກເສົາເດ້ ນີ້ໆ ຍູ້ ໄອ້ນຸ່ນ ຍູ້ໄປ ບໍ່ແມ່ນ ບໍ່ແມ່ນ ເບິ່ງ ເບິ່ງ ມັນຖືກແລ້ວ ເດີ ເດີ ນ້ອງຊິຍູ້ໄປ ເອົາເລີຍ ໃກ້ແລ້ວ ໃກ້ແລ້ວ ບໍ່ໃກ້ ບໍ່ໃກ້ ເອົາເລີຍ ແນວນີ້ ໂອ້ ຖືກ ໄດ້ລະອ້າຍ ມີແຕ່ເບິ່ງ ອັນນັ້ນງ່າຍຂຶ້ນ ຕອກງ່າຍຂຶ້ນ ບໍ່ ອັນນັ້ນ ເບິ່ງ ເຮົາຫາວິທີໃໝ່ດູ ໃຫ້ມັນງ່າຍຂຶ້ນ ເທົ່າທີ່ຈະງ່າຍໄດ້ ນີ້ໆໆໆ ເບິ່ງ ບໍ່ມີບ່ອນຕອກ ໂອ້ ດອກ ບໍ່ ເຮົາຕອກອັນຫົວຄືລັດລະ ເອົາລວດມັດດຶງໄປ ບໍ່ງາມຕິ ເອົາບໍ່ເຫັນ ມັນເຫັນ ບໍ່ເຫັນກໍນີ້ ແຕ່ວ່າແກ້ໄຂຊົ່ວຄາວກ່ອນເນາະ ຫາຍາກ ແຕ່ລະບໍ່ມີຕ່ຳແລ້ວແຫຼະ ສ່ຳນີ້ເນາະ ນີ້ ອັນນີ້ ບໍ່ເຫັນແລ້ວນີ້ ເນາະ ປ້າ ເສຍ ອ້າຍ ນ້ອງວ່າອ້າຍຕອກ ມີເຫຼັກໃຫຍ່ບໍ່? ໄອ້ນຸ່ນຈັບໄປເດີ ໄອ້ນຸ່ນຈັບໄປເດີ ໄອ້ຂຶ້ນໄປເບິ່ງ ໃຫ້ມັນຢູ່ໄດ້ບໍ່? ນີ້ກະນີ້ລະ ເຂົາເລີຍນັ້ນນີ້ ອັນນັ້ນເອົາເຫຼັກຕອກກໍໄດ້ ເອົາເຫຼັກຕອກເອົາ ຕອກຈັບນີ້ ເອົາ ໄດ້ບໍ່? ອັນນັ້ນ ໂອ້ ຕອກຈິກເລີຍອ້າຍ ມານີ້ມາ ມາ ອໍ ຍັງເປັນເຫຼັກຕະປູກ່ຽວຊະນີ້ ໄດ້ຫວາ? ໄດ້ ແຮງຂຶ້ນດີ ເດີ ເຈົ້າເຮັດງ່າຍໆ ວ້າ ມັນຊິສອດບໍ່ສອດ ໂອ້ ອ້າຍ ມັນຫຼາຍ ມີແຕ່ຂ້ອຍວ່າເຈົ້າເທົ່ານັ້ນ ເຮົາບິດມັນກໍໄດ້ ເຮົາເອົາລວດສອດໆ ເຮົາໄປເຫັນກໍລວດ ຄືອ້າຍວ່ານີ້ຫວາ? ເບິ່ງ ເຮັດຄືອ້າຍວ່ານີ້ ຄິດວ່າເອົາອັນນ່າລວດນີ້ ໜ້ອຍໜຶ່ງເຮົາແຍ່ໃສ່ຫູ ເອົາລວດກໍໄດ້ນາ ແນວນີ້ແຫຼະ ພໍອີກ ໄປໃຫ້ເພິ່ນແຫຼະ ໄດ້ ຂອບຄຸນ ເບິ່ງ ນອນງອງໆ ນີ້ນະເນາະ ນີ້ບໍ່ ເຮັດຄືຂ້ອຍວ່າ ເອົາລວດເຊີລະ ຄ່ອຍດຶງໄປ ເອົາດຶງໄປທາງນັ້ນກໍໄດ້ ກ່ອນຄ່ອຍຄິດກັນ ຄຸນນ້ອຍ ໄປເອົາລວດໃຫ້ປູຢູ່ພຸ້ນໜ້ອຍໜຶ່ງໄປ ຢູ່ອັນບ່ອນອັນນ່າ ນ້ຳຫັ້ນນະ ກອງເຮືອນອັນນ່າ ໂອ້ຍ ນະ ເອົາເຫັນນີ້ ຖາມພວກນີ້ ມຶງລົງໄປມັນ ເຂົາໄປໄຊຍະ. ໂອ້ ແນ່ ມັດນີ້ເລີຍກໍໄດ້ນະ. ມັດ ເອົາ ເອົາຊະ ລາວບອກວ່າເຈົ້າໄປເອົາກໍໄດ້ ລາວບໍ່ຮູ້ ໄປເອົາຢູ່ ແມ່ນແຫຼະ ມັດໃສ່ຕົວນີ້ເອົາ ຄ່ອຍລົງເດີ ເຮົາມັດຈ້ອງໄປຫັ້ນກໍໄດ້ ເອົາເຫຼັກປູຕອກຢູ່ຫົວ ຕອກ ອັນ ບໍ່ຖ້າຕອກ ອ້າຍ ມັນມີຢູ່ນີ້ລະ ເອົາສອດໃສ່ຕົວນີ້ເອົາ. ເອົາລົດມາກ່ຽວໃສ່ຕົວນີ້ເຂົ້າແມ່ນລະ. ຈະໄດ້ ຄຳນ້ອຍກິນເຂົ້າອີ່ມແລ້ວ. ຍັງບໍ່ງາມ ແປ້ງມາເອົາ. ພີ່ນ້ອງເອີຍ ຄຳນ້ອຍມາທວງ ອັນນີ້ມັນຮູບຜູ້ໃດວ່າຮູບອ້າຍວ່າຊັ້ນ. ໃສ ຮູບຄຳນ້ອຍຢູ່ໃສ? ຕົວໃດ? ເອົາລອງໄປຈີ້ດູ ມໍ່ໆດູ. ນັ້ນແຫຼະ ຄືຄຳນ້ອຍນອນຢູ່ຫັ້ນ ອັນນັ້ນອີແພດ ບ່າວຍໍ ອັນບ່າວວາດຢູ່ຫັ້ນ. ແລ້ວຄຳນ້ອຍຈື່ໄດ້ບໍ່ວ່າຢູ່ໃສນະ ບ່ອນນັ້ນນະ ເຮືອນຫຼັງນັ້ນນະ? ອັນນີ້ເຮົາຢູ່ພຸ້ນ. ຢູ່ໃສເອົາ? ຢູ່ແປະອັນພໍ່ອ້າຍຫັ້ນແດ່. ບ່ອນໃດ? ນີ້. ເອົາ ເວົ້າດີໆ ຢູ່ໃສ? ຢູ່ຮີໂອ. ຢູ່ໃສ? ຢູ່ຫ້ວຍຫຍັງ? ຢູ່ອັນ ຫຍັງກໍໃຫ້ມັນບໍ່ຮູ້ແຫຼະ. ໜ້າ ບໍ່ຮູ້ຮູບຕົວເອງອີກ. ແລ້ວແມ່ນອ້າຍຄຳນ້ອຍແກະເສື້ອນະ ແມ່ນແທ້ບໍ່? ແກະເສື້ອຫັ້ນ ເຮົານອນຢູ່ນີ້. ຢູ່ຫ້ວຍມ້ຽງ ຈື່ໄວ້ເດີ. ຢູ່ຫ້ວຍມ້ຽງ ຢູ່ເຮືອນເກົ່າພໍ່ເຖົ້າຈັນ. ແປະວັນຈັນ ມັນຮູ້. ເພິ່ນບໍ່ຮູ້ ແບບວ່າເຂົາບໍ່ຈື່ອະ. ຈື່ບໍ່ໄດ້. ພີ່ນ້ອງເອີຍ ທາງເຮົາກໍຊິໄດ້ມັດເນາະ ມັດແລ້ວກໍຊິອັນນັ້ນຕໍ່ ເພາະວ່າ ພີ່ນ້ອງເອີຍ ຄັນນັ້ນເນາະ ຄັນພໍ່ຊຽງທອງລະເອົາໄມ້ອັນນັ້ນມາ ແລ້ວຄ່ອຍລືບຕື່ມເນາະ. ເພາະວ່າດຽວນີ້ກໍໂອເຄຢູ່ ແຕ່ມັນບໍ່ຢາກນຽນປານໃດນະ. ອັນນັ້ນງ່າຍຂຶ້ນ ອັນນັ້ນແຫຼະ ອັນຈຶ່ງເຫັນ ຂະໜາດງ່າຍຂຶ້ນກໍຍັງບໍ່ເຫັນໜ້ອຍໜຶ່ງຫັ້ນນະ ກໍຢ່າມັນ ອັນດຽວກໍມັນຊິອັນນັ້ນບໍ່ໄດ້ລະ. ຟອດອັນຕອກລະ. ຕອກກໍມັດຫັ້ນກໍແລ້ວແຫຼະ. ແລ້ວແຫຼະ. ບໍ່ໃຫ້ເຫັນເຊືອກເດີ. ອັນເຫັນເຊືອກນີ້ລະວັງ. ລະວັງອີກ ເອີ ລະວັງຫຍັງ ຄຳນ້ອຍ. ລະວັງຄຳນ້ອຍ ປາປຸ້ນ. ສ່ອນນັ້ນນັ້ນແຫຼະ. ຜ່ານມາ ຄັກບາດນີ້ ງ່າຍບໍ່ງ່າຍເນາະ. ງ່າຍບໍ່ງ່າຍນີ້. ປ້າ ມື້ນີ້ມາເຫັນ ມັນເຫັນຮູບຕົວເອງອີກບໍ່? ເອົາໄປຈີ້ດູ ຖືກບໍ່? ເອົາຕົວໃດ? ເອົາຕົວໃດ? ຕົວໃດ? ຕົວໃດ? ອັນບ່າວວາດນຳອີ່ຫຼີ ແລ້ວກໍສອງເມຍຢູ່ພີ້. ອັນນັ້ນອີແພດ ຂອງເຮົາ. ໂອ້ ຂອງເຮົາບໍ່? ຂອງເຮົາຢູ່ກາງເນາະ. ຢູ່ນຳກາງ. ແລ້ວອັນນັ້ນບໍ່? ມັກຜູ້ໃດຢູ່ໃນຫັ້ນນະ? ມັກຜູ້ໃດ? ມັກຜູ້ໃດຢູ່ໃນຫັ້ນນະ? ມັກອີແພດບໍ່? ໂອ້ຍ ບໍ່ມັກ. ເຖົ້າແລ້ວ. ໂອ້ ຂອງອັນ ຂອງບ່າວວາດ ຂ້ອຍເຫັນຕະກີ້ປັກງາມໆເດ້. ທຸ່ມບັກເກັ່ງໆ ແລ້ວຂ້ອຍບໍ່ເຫັນ ໄດ້ 20 ປາຍປີແລ້ວຂ້ອຍບໍ່ເຫັນມັນ. ແມ່ບ່າວນຸ່ນໂອນີ້. ຜູ້ນີ້ແຫຼະ. ແມ່ບ່າວນຸ່ນ. ໂອ້ ປັກງາມ ຂັບທຸ່ມບັກເກັ່ງໆ ແຫຼະອີນີ້ນະ. ແຕ່ບັກອັນນີ້ຂ້ອຍບໍ່ໄດ້ເຫັນບັກນີ້. ອັນນີ້ພໍ່ ອັນນີ້ແຫຼະ ອັນຫົວໜ້າເຜົ່ານະ. ແນ່ ຂ້ອຍເຫັນທຳອິດຢູ່ ຢູ່ຫ້ວຍອັນນ່າ ເຂົາເອີ້ນມັນຫ້ວຍສະໜາ ເຫັນມັນໄດ້ໂຕແລ່ນໂຕໜຶ່ງ ຜູ້ນີ້ຂ້ອຍເປັນ ອັນນີ້ລູກສາວອີມຸກ ອີມຸກ ລາວນີ້ປ້າງາມທີ່ສຸດແຫຼະ ອີນີ້ກັບລາວນີ້ມັນຄືກັນເລີຍ ແນ່ບຸນຫຼອດນີ້ຍັງຢູ່ໃນທ້ອງເດ້ຕອນນັ້ນ ງາມກໍລາວນີ້ ຂັບທຸ່ມເກັ່ງ ໝົດຈຸເຂດນີ້ລາວນີ້ງາມກວ່າໝູ່ ຈຸຜູ້ຍິງເດ້ ລາວນີ້ງາມກວ່າໝູ່ ຂັບທຸ່ມ ຂັບຂະໜາດ ຂ້ອຍວ່າຄັນຂ້ອຍຍິງຕອນນັ້ນເຫັນມັນປືເອົາໄປເປັນເມຍ ແທ້ ງາມແທ້ ມາເບິ່ງອັນ ເອື້ອຍສາວລີ ພີ່ນ້ອງເອີຍເນາະ ງາມ ໜ້າແດງ ຍັງມັດບໍ່ທັນນີ້ ບໍ່ຖ້າມັດກໍໄດ້ລະບໍ ມັນຂຶ້ນຍາກນີ້ ຢ້ານນີ້ ເບິ່ງບາດນີ້ມາແປ້ງໃຫ້ມັນຊືດ ດຽວມັນບໍ່ໄດ້ຊືດເດ້ ເຊົາບາດນີ້ເນາະ ມັນເນີງ ມັນເນີງ ຍຸຂຶ້ນມາທາງເທິງ ຖອດອອກ ລອງເດີ ກວຍໆ ບໍ່ໃຫ້ມັນນັ້ນ ນີ້ເຫັນບໍ່ ນີ້ມັນກໍ ຍຸຂຶ້ນຕື່ມ ຍຸຂຶ້ນ ຍຸຂຶ້ນ ຍຸຫຼາຍໆ ໂລດໄດ້ ຍຸຕື່ມໆ ຕື່ມໆ ປະມານນັ້ນແຫຼະ ມັນຊິຄ່ອຍແໜ້ນ ອັນນີ້ມັນຫຼັກນີ້ແກ່ນແນ່ນອນເລີຍເດ້ ຖືວ່າແຂງ ຕົວນີ້ນະ ເຫຼັກຕະປູນທອດໄດ້ເດີ ໂອ້ຈ້າ ອໍໂທ້ ລົມພີ່ນ້ອງເອີຍ ນ້ອຍກໍບໍ່ເອົາອອກໄປໄກ ເນາະ ໂອ້ຍ ຜູ້ຢູ່ເບື້ອງຫຼັງກໍບໍ່ອອກໃຫ້ກັນແດ່ເວີຍ ນີ້ຜູ້ຢູ່ເບື້ອງຫຼັງ ຖອຍຫຼັງບໍ່ເຫັນດອກພີ່ນ້ອງ ໂອ້ຍ ພີ່ນ້ອງເອີຍ ແຕ່ວ່າເນາະ ຂໍໂທດຫຼາຍໆ ພີ່ນ້ອງ ເຫັນເກີບໜ້ອຍໜຶ່ງ ຢາກເຫັນສະພາບເດເນາະ ແບບວ່າຖອຍຫຼັງແລ້ວມັນເກາະແລ້ວລົ້ມນະພີ່ນ້ອງເອີຍ ຕັກງ່າຍເລີຍ ແຫມ ຕົ້ນກ້ວຍຕົ້ນຫຍັງກະຄັກລະ ໂທ້ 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 ມື້ນັ້ນອ້າຍ ມື້ເຮົາຊິເປີດແລ້ວ ເຮົາໄປເອົາຕົ້ນກ້ວຍຢູ່ຫັ້ນນະ ໃຫຍ່ໆ ລຳໃຫຍ່ໆ ແລ້ວບໍ່ຕັດໃບເລີຍ ເຮົາຕັດກົກມາຝັງ ຕັ້ງຂຶ້ນເລີຍ ຕັ້ງຂຶ້ນສອງຂ້າງ ບໍ່ ເຮົາຕັດເຮັດນັ້ນ ເຮົາຂູດໃຫ້ມັນໄດ້ອັນນັ້ນເລີຍ ມັນບໍ່ຕາຍເລີຍນະ ໂອ້ຍ ມັນຫ້າມຍາກອະ ເຮົາໃຫ້ມັນສູງໆ ໃຫ້ມັນບັງເລີຍນັ້ນແຫຼະ ຫຼືວ່າມີເບີຕ່າວເນາະ ເຮັດແບບປະຕູໂຄ້ງແບບອັນເຂົາເຮັດນະເນາະ ມັນໜັກໄກກໍອ້າຍ ບໍ່ມີເຂດນີ້ ມີແຕ່ພຸ້ນນະ ພູໂຕ່ງພຸ້ນແຫຼະ ເອົາຂຶ້ນແລ້ວມັນລຶບນີ້ເລີຍນະ ເຮັດກົງເນາະ ເບິ່ງຕົວຈິງ ແກ່ ບໍ່ແກ່ຫຼອກ ເຂົາເບິ່ງຢູ່ໝໍເທິງອັນນະ ໃຫ້ພໍ່ວາດຫັ້ນນະ ເຮົາຕັດລາດລົງມາແລ້ວກໍຂຶ້ນລົດຊິງນີ້ມາວ່າເນາະ ຂະໜາດຊື່ພໍດີແລ້ວພີ່ນ້ອງເອີຍເນາະ ເພາະວ່າອັນນີ້ຈະໄດ້ຈອດລົດ ຈອດລົດ ຈອດໝົດເນາະ ແລ້ວກໍແມ່ນເຂົ້າໄປທ່ຽວຊົມ ບັດອອກມາກໍອອກທາງນີ້ ຖືວ່າຕົວລຸ່ມມັນບໍ່ຜ່ານເດີ ເດີ ໄດ້ແປງໃໝ່ເອົາ ແລງແປງໃໝ່ເອົາ ອ້າຍຄຳນ້ອຍເກັບນີ້ອອກໄດ໋ ເກັບນີ້ອອກ ຈະໄດ້ໄປເບິ່ງວຽກອ້າຍຄຳນ້ອຍກ່ອນ ຮອດຂັ້ນຕອນໃດແລ້ວ ອ້າຍ ໄມ້ໂຕນີ້ມັນຊິໂອເຄຢູ່ບໍ່? ນຶກວ່າເຮົາໄປເອົາໄມ້ນີ້ ໄມ້ແຂງໜຶ່ງ ໂອ້ ເອົາຜ້າມານີ້ຟັນເບິ່ງ ເພາະມັນເປັນແກ່ນ ນ້ອງເບິ່ງລະ ອັນນີ້ນະ ພີ່ນ້ອງເນາະ ຄລິບນີ້ບ່າວນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ເພາະວ່າຕໍ່ໄປກໍຈະໄດ້ເຮັດຕື່ມຫຼັງ ຕື່ມເອົາປະຕູນັ້ນ ແລ້ວກໍມາແປງສອງອັນ ກໍຖືວ່າສຳເລັດເນາະ ພີ່ນ້ອງເນາະ ຄລິບນີ້ບ່າວນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.